ສະບາຍດີທຸກຄົນ. ຕອນນີ້ເຮົາຢູ່ທີ່ນ້ຳຮຸ່ມ ນ້ຳຮຸ່ມ ນ້ຳຮົມເນາະ. ອັນນີ້ຄືນ້ຳຮຸ່ມ ຫ້ວຍນ້ຳຮົມ ເພາະວ່າຫ້ວຍນ້ຳຮົມນີ້ເປັນຕິດກັບເມືອງຮຸ່ມ ແຂວງໄຊສົມບູນ. ອັນນີ້ແມ່ນບ້ານຜາແອນເນາະ. ແລະເຮົາມາເລາະເບິ່ງທຳມະຊາດຢູ່ທີ່ ອັນນ່າ ນີ້ ໂອ້ ເພາະວ່າຢູ່ນີ້ແມ່ນຫ່າງໄກຈາກເມືອງລ່ອງຊານປະມານ 25 ກິໂລ. ເຮົາເຂົ້າມາເນາະ ເຮົາຈະມາເຫັນບ້ານອັນນີ້ ເສັ້ນທາງເຂົ້າມາຈະເປັນທາງດິນແດງທຸກຄົນ ເປັນທາງດິນແດງ. ນີ້ ອັນນັ້ນຄືເດັກນ້ອຍເຂົາເຈົ້າມີການຂົນເຄື່ອງ. ໂອ້ ເບິ່ງເດີ ນີ້ ເພາະວ່າຢູ່ເຂດນີ້ແມ່ນ ຮັລໂຫຼ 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 ບາຍບາຍ ຍົກໂປ້ ຍົກໂປ້ແດ່ ຮັລໂຫຼ ບາຍບາຍ ໂອເຄ ແທັງຄິວ ບາຍບາຍ. ນີ້ເດ້ ເຂົາຂົນເຄື່ອງເນາະ ເຂົາເຈົ້າຂົນເຄື່ອງຂ້າມ ເພາະວ່າລົດຂ້າມບໍ່ໄດ້ ມັນມີຫ້ວຍຢູ່ນີ້ ຫ້ວຍຕັນທາງ ເພາະວ່າຢູ່ໃນນີ້ມັນຈະມີວັດ ເປັນວັດບ້ານຜາແອນ ທີ່ຕັ້ງຢູ່ໃນປ່າພູເຂົາເນາະ ຕິດກັບພູເຂົາ. ວັດບ້ານຜາແອນນີ້ເປັນວັດໜຶ່ງທີ່ຫ່າງໄກຈາກຕົວເມືອງ ຈາກບ້ານຄົນ. ດຽວນີ້ຈະມີ ອັນນ່າ ມີອ້າຍນ້ອງ ມີເດັກໆ ຜູ້ໄທບ້ານນີ້ນະ ເຂົາມາຂົນເຄື່ອງຊ່ອຍຂ້າມໄປທີ່ວັດ ເພາະວ່າລົດຈອດຢູ່ເບື້ອງນັ້ນ ເປັນລົດຊິງ ເປັນລົດຊິງທຸກຄົນ ເພິ່ນຂົນເຄື່ອງເຂົ້າໄປ. ດຽວເຮົາຈະໄປເບິ່ງນຳກັນ. ຕອນນີ້ເຮົາເລາະໆເບິ່ງສະຖານທີ່ ເປັນນ້ຳເປັນຫ້ວຍທຸກຄົນ. ເຮົາໄປເບິ່ງນຳກັນເລີຍ. ນີ້ຄືເປັນຫ້ວຍ ເປັນສາຍນ້ຳທຸກຄົນ ສາຍນ້ຳ ທາງ ຖ້າຢາກມາວັດບ້ານຜາແອນນີ້ຕ້ອງຂີ່ລົດມາເປັນທາງແດງເນາະ ກະທາງກະບໍ່ຍາກປານໃດ ແຕ່ມັນຈະມີຫີນເລັກໆນ້ອຍໆທຸກຄົນ. ແລ້ວເຮົາຈະມາເບິ່ງນຳກັນເລີຍ. ທຳມະຊາດຢູ່ນີ້ງາມ ສວຍສົດງົດງາມເລີຍ ບັນຍາກາດ ອາກາດເຢັນສົດຊື່ນ. ຕອນນີ້ເຮົາຢູ່ຢ່າງນ້ຳໄຫຼຢ່າງແຮງເລີຍນະທຸກຄົນ. ເຮົາຈະມາເບິ່ງນຳກັນຕອນນີ້. ໂອ້ ຄ່ອຍໆ ຄ່ອຍໆ ທຸກຄົນ ສາຍນ້ຳແຮງຫຼາຍທຸກຄົນ ນ້ຳສຽງດັງ. ໂອ້ ທຳມະຊາດສຸດຍອດເລີຍ. ເຮົາໄປເບິ່ງ. ສາຍນ້ຳ ໂອ້ ຖືວ່າງາມຫຼາຍເດີທຸກຄົນເດີ. ບັນຍາກາດເຢັນເດ້ທຸກຄົນ ອາກາດເຢັນ ຕອນເຊົ້າໆແຮງໜາວເລີຍຢູ່ນີ້ ເພາະວ່າຕິດກັບເມືອງໄຊສົມບູນນີ້ ເຂດໄຊສົມບູນນີ້ ອາກາດນີ້ຍາມເດືອນ 12 ນີ້ ຖືວ່າເດືອນ 11 12 ນີ້ ອາກາດໜາວເຢັນສົດຊື່ນເລີຍທຸກຄົນ. ສຽງນ້ຳໄຫຼ ພູຜາປ່າດົງ ເພາະວ່າວັດຂອງເພິ່ນຈະຢູ່ແຈນັ້ນທຸກຄົນ ວັດຂອງເພິ່ນຈະຢູ່ແຈນັ້ນ. ອັນນັ້ນແມ່ນວັດເພິ່ນຕັ້ງຢູ່ຫັ້ນ ຢູ່ແຈຫ້ວຍພູໃນນັ້ນເນາະ ຕີນພູ. ວັດນີ້ ເພາະວ່າບ້ານຜາແອນນີ້ມີຄົນອາໄສຢູ່ປະມານ 100 ກວ່າຫຼັງຄາເຮືອນເນາະ. ແຕ່ສ່ວນຫຼາຍຈະເປັນຊົນເຜົ່າຢ້າວ ແລ້ວກໍລາວສູງເນາະ. ກໍຊົນເຜົ່າລາວກໍມີບໍ່ຫຼາຍເນາະ ມີລຳໜ້ອຍ. ສ່ວນຫຼາຍຈະເປັນຊົນເຜົ່າເນາະ. ແຕ່ເປັນຫຍັງຈຶ່ງມາຕັ້ງວັດໃສ່ນີ້ ເພາະວ່າຢູ່ບ້ານຜາແອນນີ້ບໍ່ມີວັດເນາະ. ແລ້ວກໍອັນໜຶ່ງ ອັນສອງມາ ຢູ່ເຂດນີ້ມັນເປັນບ່ອນທີ່ແຕ່ກີ້ເຄີຍເປັນວັດ ຕາມຕຳນານ ຕາມທີ່ເພິ່ນເວົ້າວ່າ ແຕ່ກີ້ເຄີຍເປັນວັດຮຸ່ງເຮືອງຢູ່ນີ້ເນາະ. ສະໄໝຊ່ວງໃນຍຸກຫຼັງ ກໍມີວັດຢູ່ທີ່ເຂດນີ້ ເລີຍວ່າສະຖານທີ່ນີ້ເໝາະແກ່ການເຮັດວັດ ກໍເລີຍ ອັນພໍ່ແມ່ຄູບາອາຈານເພິ່ນໄດ້ມາຕັ້ງວັດໃສ່ ເພື່ອເຮັດໃຫ້ ອັນນັ້ນ ບ້ານ ຕອນນີ້ເຮົາຊິໄປ ຕອນນີ້ເຮົາຊິພາທຸກຄົນມາເບິ່ງນ້ຳເນາະ. ຂົວນີ້ໃຊ້ສະເພາະລົດຈັກກັບຄົນຍ່າງທຸກຄົນ ຖືວ່າອ່ອນ ນີ້ ຖືວ່າແກວ່ງໄປແກວ່ງມາເລີຍຂົວນີ້. ໂອ້ ເພາະຄົນຍ່າງກັບລົດຈັກເນາະ ຂົວນີ້ເນາະ. ເປັນຂົວອູ່ເດີ ຂົວອູ່ຂ້າມມາຫາວັດ ເພາະວ່າວັດຂອງເຮົາຢູ່ຂ້າມຟາກເນາະ. ບ້ານຄົນແມ່ນຢູ່ຟາກເບື້ອງນີ້. ຕອນນີ້ເຮົາຊິຂ້າມມາຫາລົດ ຂ້າມມາເບິ່ງອັນນັ້ນ ເພິ່ນຂົນເຄື່ອງ. ຕອນນີ້ເຮົາມາຮອດສະຖານທີ່ລະ. ນີ້ຄືເຄື່ອງທີ່ເພິ່ນຈະເອົາໄປຖວາຍວັດ ພໍ່ອອກແມ່ອອກເພິ່ນເອົາມາແຕ່ນະຄອນຫຼວງວຽງຈັນເນາະ. ຕອນນີ້ເດ້ ເພິ່ນຈະໃຊ້ລົດປະເພດລົດອັນນ່າ ລົດຊິງເນາະ ລົດຊິງ ແຕ່ວ່າບໍ່ແມ່ນລົດຊິງ ແຕ່ເປັນລົດດັດເນາະ ຄັນນີ້ເລີຍ. ມີພວງມາໄລເດ້ ລົດຄັນນີ້. ດຽວມາເບິ່ງນຳກັນເລີຍ. ເດ້ ເປັນລົດປະເພດນີ້ທຸກຄົນ ເຫັນບໍ່? ແຕ່ວ່າໃຊ້ຈັກຄູໂບຕ້າເນາະ ແຕ່ມີປົງມີຫຍັງອີກ ລົດນີ້ສາມາດຈະເອົາເຄື່ອງໄປຖວາຍໃຫ້ວັດຜາແອ່ນ ເມືອງຮົມເນາະ. ໂອ້ ສະບາຍດີ ມາເລີຍ ມາເລີຍ ມາເລີຍ. ເປັນຈັ່ງໃດ ຂົວມ່ວນບໍ່? ຂ້າມຂົວອ່ອນດີ. ເມົາລົດ ຫຼືວ່າເມົາຂົວ? ບໍ່ໄດ້ເມົາລົດເນາະ ເມົາຂົວ. ອ້າວ ໄປ ລອດໄປລະ. ນີ້ໆ ມີແຂກເພິ່ນມາແຕ່ວຽງ ຄົນງານ. ໄປເລີຍ ໄປເລີຍ. ໂອ້ ສຸດຍອດ ສຸດຍອດນີ້ ຕ່າງເຄື່ອງ. ມາເບິ່ງບັນຍາກາດກິນເຂົ້າແລງເນາະ. ເດ້ ບັນຍາກາດກິນເຂົ້າແລງຢູ່ທີ່ບ້ານຜາແອ່ນ ບ້ານຜາແອ່ນ ເມືອງຮົມ ໄຊສົມບູນ. ບັນຍາກາດຕອນນີ້ຕອນຄ່ຳເນາະ ແສງໄຟກະສະຫຼົວໆ ບໍ່ເຫັນໜ້າໃຜເລີຍ. ເດ້ ອາຫານການກິນແບບທຳມະຊາດ ກິນແບບ ມາຢາມຄູບາຢູ່ທີ່ວັດຜາແອ່ນ. ເພິ່ນມາ ມີພີ່ນ້ອງປ້ອງປາຍເພິ່ນນີ້ແຫຼະ. ແຕ່ວ່າມືດ ກະເຫັນຢູ່ເນາະ ແຈ້ງຢູ່ເດ້. ອາກາດເບິ່ງບ່ອນອ້ອມຮອບ ມີການດັງໄຟ ເພາະວ່າໜາວຫຼາຍຢູ່ເຂດນີ້. ຄືວ່າເດີທຸກຄົນເດີ ຕອນນີ້ເຮົາເອົາບັນຍາກາດສົດໆເລີຍນີ້ ກິນເຂົ້າແບບສາມັກຄີເນາະ. ນີ້ ປີ້ງຊີ້ນ ຂົ້ວໄຂ່ ເດ້ ເພິ່ນມາແຕ່ ແຊບຫຼາຍ. ແຊບບໍ່? ແຊບ ເພາະວ່າກິນຫຼາຍຄົນແດ່ເນາະ. ແມ່ນ ຍາດກັນກິນເດ້. ກ້ອງແກ້ງ ກ້ອງແກ້ງເລີຍ ຖ້ວຍກໍໄດ້. ແລ້ວກໍມີອັນກອງໄຟເດ້ຫັ້ນນີ້ ມີກອງໄຟພ້ອມນີ້ ທີ່ແກ່ນຂາມ. ເບິ່ງເດີ ອາຫານເພິ່ນມີຫຍັງແດ່? ແກງໜໍ່ໄມ້ ແກງໜໍ່ໄມ້ ຕຳບັກຫຸ່ງ ຕຳບັກຫຸ່ງ. ມາເດີ ແມ່ຂອງຄູບາຕຸ້ຍນີ້ນະ. ຢູ່ບ້ານອັນນ່າ ຜາແອ່ນ ບ້ານຜາແອ່ນ. ນ້ອຍລົງ ນ້ອຍລົງ. ຖ້າຜູ້ໃດ ລົດໃຫຍ່ຈະມາບໍ່ໄດ້. ຖ້າຜູ້ໃດຢາກມາເນາະ ຢາກມາຢາມເນາະ. ອ້າວ ຖືວ່າທຳມະຊາດແທ້ໆເນາະ ຢູ່ນີ້ເນາະ ຄືວ່າອາກາດນີ້ເຢັນດີເລີຍ.